ເອົາເນາະພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ບ້ານນ້ອງໄກ່ທອງ ບ້ານນ້ອງປຸ້ຍ ບ້ານນ້ອງນາງເນາະພີ່ນ້ອງ. ກໍຄືສຳລັບຄລິບນີ້ກໍຊິໄດ້ມາແຈ້ງຂ່າວດີເນາະພີ່ນ້ອງ ມື້ຍຸກຍໍເສົາບ້ານທາງຄອບຄົວນ້ອງໄກ່ທອງເນາະພີ່ນ້ອງ ກໍຄືຊິເປັນມື້ອື່ນເນາະພີ່ນ້ອງ ມື້ຍຸກຍໍເສົາບ້ານຂອງເພິ່ນເນາະ ເປັນມື້ວັນພຸດເນາະພີ່ນ້ອງ. ສ່ວນບ້ານນ້ອງລິນດາກັນຍາ ກໍເປັນມື້ວັນສຸກວັນເສົານີ້ແຫຼະເນາະພີ່ນ້ອງ. ເຊິ່ງມາສຳລັບຄລິບນີ້ ບ່າວພອນກໍຊິໄດ້ມາມອບເງິນບາງສ່ວນໃຫ້ເພິ່ນໄປຊື້ປາເນາະພີ່ນ້ອງ ພໍໄດ້ອັນມາຍໍແຂກຄົນມື້ອື່ນຫັ້ນນະເນາະ. ກໍຊິໄດ້ເອົາເງິນຜູ້ໃຫຍ່ໃຈດີຫຼັກໆຫັ້ນແຫຼະເນາະພີ່ນ້ອງ ຜູ້ທີ່ນີ້ແຫຼະສະໜັບສະໜູນເລື່ອງການເຮັດເຮືອນນັ້ນນີ້ຫັ້ນແຫຼະເນາະພີ່ນ້ອງເນາະ. ຜູ້ໃຫຍ່ໃຈດີທ່ານນີ້ຫັ້ນລະເນາະ ກໍຊິແບ່ງໃຫ້ເພິ່ນຈັກ 5-6 ແສນປະມານນີ້ເນາະພີ່ນ້ອງ ໄດ້ປາເພື່ອຈະມາລາບສູ່ແຂກຄົນກິນມື້ອື່ນເນາະ. ແລະກະສ່ວນໄມ້ເນາະ ສ່ວນໄມ້ອັນບ້ານຫຼັງນັ້ນກະຄືມາເບິດແລ້ວເນາະພີ່ນ້ອງ. ກະຄືທີແລກບ່າວພອນສັ່ງໄປນັ້ນກະຄືມີຕົງ ແປ້ນ ແລ້ວກະໄມ້ເສັ້ນເນາະພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ເຮັດ ເພິ່ນວ່າໃຫ້ຍຸກຍໍໂຕນີ້ຂຶ້ນກ່ອນ ແລ້ວຈັ່ງຄ່ອຍເຮັດຕາມຫຼັງໂຕນັ້ນເນາະ. ແລ້ວກະມີທັງຜູ້ໃຫຍ່ໃຈດີອີກສອງທ່ານ ພໍ່ກັບແມ່ເພິ່ນເນາະ. ດຽວມື້ໜ້າບ່າວພອນຈະອ່ານລາຍຊື່ເພິ່ນ ເພິ່ນກໍວ່າຈະເກາະຕົງນີ້ອອກມາແລ້ວເນາະພີ່ນ້ອງ ແຕ່ວ່າໃຫ້ແລ້ວໂຕນີ້ຂຶ້ນກ່ອນ ກະຊິເກາະ ບ່າວພອນກຳລັງສັ່ງໄມ້ໄປໃນ ສັ່ງໄມ້ມື້ນັ້ນເນາະ ເນາະພີ່ນ້ອງ. ກໍຄືໂຕນີ້ຂຶ້ນລຽບຮ້ອຍແລ້ວ ຈັ່ງຄ່ອຍດຳເນີນການໂຕນັ້ນເນາະພີ່ນ້ອງ. ເພາະວ່າໄມ້ນີ້ກຳລັງສັ່ງມາທີລະຢ່າງ ທີລະຢ່າງເນາະ. ຊຶ່ງຊ່າງເພິ່ນກໍຢຸດ 2 ວັນແລ້ວເນາະພີ່ນ້ອງ ເພາະວ່າມີແຕ່ວ່າຕຽມຈະຍໍຂຶ້ນຫັ້ນແຫຼະ. ຖ້າວ່າຍໍຂຶ້ນແລ້ວ ທາງຊ່າງເພິ່ນກໍຊິມາເຮັດນັ້ນນີ້ ແຕ່ວ່າລາຄານະແນວນີ້ເນາະພີ່ນ້ອງ ເພິ່ນຂໍທີແລກອະ 10 ລ້ານ ແລະ ທີນີ້ມີໄຟແລ້ວເພິ່ນຂໍອີກ ຂໍແບບວ່າ 10 ລ້ານ 5 ແສນນະພີ່ນ້ອງ ຂໍອີກ 5 ແສນ 5 ແສນນະຄືໂຕກົບເພິ່ນວ່າ. ບ່າວພອນກໍເລີຍວ່າ ຈັ່ງໃດກໍຈັ່ງໃດລະ ກໍຂໍແລ້ວກໍຕື່ມໃຫ້ເພິ່ນເນາະ. ກໍຄືສະຫຼຸບແລ້ວຄ່າສ້າງນະ 10 ລ້ານກັບ 5 ແສນກີບນະພີ່ນ້ອງ. 10 ລ້ານກັບ 5 ແສນກີບ ວ່າຊັ້ນຊະ. ກໍຄືບ້ານຂອງຄອບຄົວນີ້ນີ້ກໍຄືໄດ້ກົບແຕ່ໄມ້ແປ້ນນະພີ່ນ້ອງ ແຕ່ວ່າເສົານັ້ນນີ້ກະນີ້ແຫຼະ ຕາມທີ່ເຫັນນະພີ່ນ້ອງ ກໍພໍໃຊ້ໄດ້ ມີແຕ່ກົບແຕ່ບ່ອນເຮົາຢູ່ເນາະ. ຕອນນີ້ກໍເຄິ່ງໄວ້ລຽບຮ້ອຍພີ່ນ້ອງ ເຫັນບໍ່ ກໍໃສ່ເຄິ່ງໄວ້. ຖືວ່າເພິ່ນກໍສ້າງ ກໍຖືວ່າມີຝີມືລະດັບໜຶ່ງເນາະ ເຄິ່ງໄວ້. ແຕ່ວ່າເລື່ອງແບບນີ້ ເທັກນິກຂອງໄຟລາວພີ່ນ້ອງເອີຍ ເພິ່ນກໍຈະເອົາສັນໂຕນີ້ມາເປັນແບບນີ້ ໃຫ້ມັນພຽງກັນ. ບາງຄົນເພິ່ນກໍຈະໃສ່ໂຕກາງໂຕນີ້ ແຕ່ອັນນີ້ເພິ່ນເອົາໂຕນີ້ເປັນແບບ ເທັກນິກຕ່າງກັນ. ຄັນແມ່ນໄດ້ຍໍປຶບຂຶ້ນແລ້ວ ກໍທາງຊ່າງກໍຊິໄດ້ຍ້າຍຕົງ ແລ້ວກໍປູແປ້ນ ແລ້ວກໍເຮັດໂຄງຫຼັງຄາ ສີຍຸງສີຍົວ ແລ້ວກໍມຸງສັງກະສີ ແຄ່ນັ້ນກໍຄືຈ່າຍເງິນເພິ່ນໄປເນາະ. ຖ້າວ່າມີງົບເຂົ້າມາອີກ ບ່າວພອນກໍຕ້ອງເບິ່ງເງິນກ່ອນວ່າເຫຼືອຫຼາຍປານໃດ. ຖ້າມີງົບເຂົ້າມາກໍຊິຈ້າງເພິ່ນຕໍ່ ກໍຊິໃສ່ເຊັນຝາ ແອ້ມຝາ ກໍວ່າກັນໄປເນາະພີ່ນ້ອງ. ຕ້ອງເບິ່ງກ່ອນຕົງນີ້ນະພີ່ນ້ອງ ເພາະວ່າຈ່າຍອອກໄປເລື້ອຍໆ ຕອນນີ້ກໍໄດ້. ແລະກະທາງຜູ້ໃຫຍ່ໃຈດີ ທາງແມ່ຕູ້ເນາະ ທາງແມ່ຕູ້ເພິ່ນກໍວ່າຢາກອັນນ່າ ສະໜັບສະໜູນເລື່ອງສັງກະສີເນາະພີ່ນ້ອງ. ກະອີກທິດໜຶ່ງເພິ່ນວ່າເນາະ ຈັ່ງໃດກະຂອບບຸນຂອບຄຸນເພິ່ນຫຼາຍໆເນາະພີ່ນ້ອງ. ຖ້າວ່າມີແມ່ຕູ້ສະໜັບສະໜູນສັງກະສີ ບ່າວພອນກໍຊິໄດ້ເອົາເງິນສ່ວນທີ່ຊື້ສັງກະສີນີ້ເນາະ ຜູ້ໃຫຍ່ໃຈດີທ່ານແລກໆທີ່ເຮັດເຮືອນນ້ອງໄກ່ທອງຫັ້ນນະ ກໍຊິເອົາໄວ້ຊື້ວົງກົບ ແລ້ວກໍໄວ້ຊື້ຜ້ານັ້ນນີ້ນະພີ່ນ້ອງ. ດີໃຈ ດີໃຈນຳຄອບຄົວເພິ່ນ. ນີ້ເດ້ເນາະພີ່ນ້ອງ ໄມ້ທີ່ຈະຕຽມຂຶ້ນຈະຫັ້ນ ກະເພິ່ນບອກວ່າຍໍໂຕນີ້ຂຶ້ນກ່ອນ ແລ້ວກະຈັ່ງດຳເນີນການໂຕນັ້ນ ເພາະວ່າເພິ່ນວ່າຮື້ນີ້ກະເບິດມື້ຊື່ໆເນາະພີ່ນ້ອງ ເບິດມື້ການຮື້ຫັ້ນນະ. ແມ່ແປ້ນກະຕຽມມາລະ ກະຄືເຮືອນຫຼັງນີ້ກະຄືໃສ່ຕົງ ລ້ວກະປູແປ້ນໃສ່ເສັ້ນຜ້າ ແລ້ວກະຕອກໄມ້ຜ້າກະຕາດ ແລະ ໂຕນີ້ກະເກາະອອກໄປປະມານ 3 ແມັດ ແລ້ວກະເກາະໃສ່ສັງກະສີ ແລ້ວກະຄືຈົບເຮືອນຫຼັງນີ້ເນາະພີ່ນ້ອງ. ເອົາ ດຽວເຂົ້າໄປທັກທາຍຄອບຄົວເພິ່ນກ່ອນ. ສະບາຍດີ. ສະບາຍດີ. ອ້າວ ພາກັນໄປທາງໃດເບິດລະ? ເຂົາໄປໃສ? ເອົາໄມ້ຟາດເຮົາອະ. ເຈີແມ່ ເຈີນ້ອງຍາອອນປະ. ຜູ້ໃດຊະນະມາຢ້ຽມຢາມ? ຂ້ອຍນີ້ ຂ້ອຍນີ້ ເອົາໄປສະບາຍດີ ທຳມະດາ ແບບວ່າ ດອງເຂົາເປັນ ດອງ ໄປຢາມມາຢາດອງ. ອັນນີ້ຄືລູກໃພ້ ລູກໃພ້ແຫຼະນີ້. ມາຢາມດອງ ມາຢາມດອງ. ເຫັນດອງແບບຊິມີເຮືອນໃໝ່ລະມາຢາມບໍ່? ແມ່ນ. ມື້ອື່ນເດ້ເພິ່ນຍົກ. ມື້ອື່ນກໍລູກເຂີຍກໍຊິມາຍໍຊ່ອຍວ່າ ມາຍົກຊ່ອຍເດີ. ໂດຍ. ສະບາຍດີພໍ່ສົມພອນ. ສະບາຍດີ. ເປັນຈັ່ງໃດລະ ຕຽມຂອງຕຽມນັ້ນຕຽມນີ້ລະບໍ່? ຍັງ. ຊິມອບເງິນຄ່າອາຫານເດີ. ຊື້ປາບໍ່? ໂດຍ. ຈັກໂລ? ໂລເທົ່າໃດ? ໂລລະແສນ. 500,000 ກໍໄດ້ຢູ່ 5 ໂລ. ໂລ 50. ກໍຊິມອບໃຫ້ປະມານ 500,000 ຫຼື 600,000. ຫຼາຍຄົນກໍຕໍ່ຫຼາຍ ເພື່ອເພິ່ນໄດ້ໄປຊື້ພວກແນວນີ້ເດ້ພີ່ນ້ອງ. ການຍໍເຮືອນຢູ່ທາງລາວເນາະ ກໍຊິມີພວກຢາບຸຫຼີ່ແດ່ໃຫ້ເພິ່ນດູດເນາະ. ແມ່ນ. ກັບອັນແປັກແດ່ຈັກໜ້ອຍໜຶ່ງ ຕາມປະເພນີ. ມາຢາມດອງເນາະ. ຢາມດອງ. ໂອ້ ບາງອາລົມກະລີ ໂອ້ ໄອ້ຊົງກະລີຄືກັນ. ກໍຄືຕົກລົງກໍຄືມື້ອື່ນເນາະ ພໍ່ສົມພອນເນາະ. ໂດຍ. ມື້ນີ້ຫາໄດ້ຕຽມໄດ້ແລ້ວເນາະ. ໂດຍ. ໄດ້ຕຽມເດີ ແລ້ວກະຂ້ອຍຊິມອບເງິນໃຫ້. ໂດຍ. ພໍໄດ້ຊື້ອາຫານ ຊິເອົາຫຍັງລະ? ປາບໍ? ປາ. ປາປະເພດໃດ? ຍັງບໍ່ຮູ້ປາຫັ້ນຈັກປະເພດໃດ ແລ້ວເຂົາເອົາມາສົ່ງ. ເມນູທີ່ພໍ່ສົມພອນຊິເຮັດກໍຄືລາບໝຸ່ນບໍ? ໂດຍ. ລາບຜັກໆໆ ແລ້ວຂົ້ວ ແລ້ວກໍຕຸ້ຍກິນກັບເຂົ້າ. ໂດຍ. ແລ້ວມີຜັກມີຫຍັງແກ້ມແຄ່ນັ້ນເນາະ. ໂດຍ. ສ່ວນຫົວກໍແບ່ງໄປຕົ້ມສົດນ້ຳ. ໂດຍ. ແຕ່ວ່າເຮົາຊື້ປານ້ຳເຊນີ້ຈະດີກວ່າປານິນບໍ? ໂດຍ. ມັນໂດດີກວ່າປານິນ. ໄດ້ຫຼາຍກວ່າ. ໂດຍ. ໂລລະ 50,000 ກີບ. ໂດຍ. 50,000 ກີບ ຕີເປັນເງິນໄທກໍປະມານສັກ 70-80 ບາດ ພີ່ນ້ອງເອີຍ. 50,000 ກີບ ກໍຊື້ຈັກໂລ ຄິດວ່າ? ຄິດວ່າກໍໄດ້ເອົາ 7 ໂລ. 5-6-7 ໂລບໍ? ໂດຍ. ແຕ່ວ່າໄປຫາຄົນລະບໍ່ ຫຼືວ່າມື້ແລງນີ້ຈະໄປຫາ? ມື້ແລງ. ມື້ແລງກ່ອນ. ໂດຍ. ລະດັບ 10 ກວ່າຄົນເນາະ. ໂດຍ. ອັນນີ້ກໍຍັງເຂົ້າອອກໜ້າແດ່. ຕອນແລງຈັ່ງໄປກໍໄດ້ເດີ. ຕອນແລງກໍຊິໄປເລາະແຖວນັ້ນ. ມື້ອື່ນນະ ຍົກປະມານຈັກ 7-8 ໂມງ. ໂດຍ. ຫຼືວ່າ 7 ໂມງກໍໄດ້. 7 ໂມງເຄິ່ງພຸ້ນລະ. ເພື່ອຄົນມາເດີ. ໂດຍ. ກໍຄືການຕໍ່ເຕີມນີ້ ການນີ້ກໍຄືໃຫ້ໄດ້ຍົກເຮືອນກ່ອນເນາະ. ໂດຍ. ແລ້ວຈັ່ງຄ່ອຍຄົນມາຮື້ອີກ. ໂດຍ. ຮື້ໄດ໋ພີ່ນ້ອງເອີຍ. ໄດ້ຮື້ ຮື້ແລ້ວກໍໃສ່ສີຕົງ ຕົງແລ້ວກໍແປ້ນ ໃສ່ເສັ້ນຜ້າ ແລ້ວກໍຕອກຜ້າໄມ້ກະຕາດ. ສ່ວນໂຊນນີ້ກໍຊິເກາະອອກໄປ ກໍຊິເກາະອອກໄປທາງໃດກໍບໍ່ຮູ້ ຄືວ່າທາງນີ້ບໍ່? ເກາະທາງນັ້ນແຫຼະ. ທາງນັ້ນເນາະ ເກາະອອກໄປແລ້ວກໍໃສ່ໄມ້ ມີເສົາ ເສົາກໍສັ່ງມາຮຽບຮ້ອຍລະພີ່ນ້ອງເອີຍ. ແຕ່ວ່ານ້ຳດົງນ້ຳດື່ມໄດ້ເປັນໃດ ເບິດລະບໍ່? ໝົດເດີ. ເອົາມາໃໝ່ເດີ. ໂດຍ. ຈັກ 10 ຕຸກນີ້ ດຽວຊິໂທສັ່ງໃຫ້ຊະ. ສະບາຍດີແມ່ນ້ອມ. ສະບາຍດີ. ມາແຕ່ໃສລະ? ມາແຕ່ໄປໄທ. ຕ້ອງໄປໄທເຊີໆເນາະ. ສະຫຼຸບແລ້ວມື້ອື່ນເນາະ ຍົກເນາະ. ໂດຍ. ດີລະ ພໍ່ຊ່າງເພິ່ນກໍຢຸດ 2 ວັນແລ້ວເນາະ. ໂດຍ. ຖ້າແມ່ນໄດ້ຍົກຂຶ້ນ ເພິ່ນກໍຊິເຮັດຕໍ່ເນື່ອງເລີຍພີ່ນ້ອງ. ເພິ່ນກໍຊິເຮັດໂຄງຫຼັງຄາ ແລ້ວກໍມຸງ ແລ້ວກໍປູແປ້ນໃຫ້ເນາະ. ຖ້າວ່າຊິໃຫ້ເພິ່ນແອ້ມນັ້ນນີ້ ກໍຕ້ອງຟັງເບິ່ງອີກທີກ່ອນ ຟັງວ່າງົບມັນຊິມີພໍແອ້ມບໍ່ ຫຼືຈັ່ງໃດນີ້ລະ ຄ່າສ້າງເທົ່າໃດເພີ່ມເຕີມເນາະ. ເນາະ. ກໍຄືຕອນແລງເນາະ. ກະຊິໄດ້ໄປຫາຜູ້ຄົນມາຍຸກຍໍຊ່ອຍ. ໂດຍ. ວັນພຸດເນາະພີ່ນ້ອງ ມື້ອື່ນນີ້ລະ ປະມານ 7 ຫາ 8 ໂມງ ກໍໄດ້ຍຸກຍໍເນາະ. ກະທາງເມນູທາງເພິ່ນກະຊິວ່າເອົາປາເນາະ. ໂດຍ. ແຕ່ວ່າເຂົ້ານີ້ກະໜຶ້ງຫຼາຍຫົວຢູ່ເດ້ເນາະ. ໂດຍ. ຕຽມນ້ຳນັ້ນນີ້ ເພາະເຮົາຫາແຮງເພິ່ນມາຍຸກເດ້ເນາະ. ໂດຍ. ຊິເອົາປາຈັກໂລ ໂລລະ 50,000 ກີບ ເອົາຈົນເຫຼືອກິນນັ້ນແຫຼະດີເນາະ. ໂດຍ. ໂດຍ. ຂາດກິນແລ້ວບໍ່ດີນະ. ໂດຍ ໂດຍ. ເອົາເຫຼືອກິນ ເຫຼືອກິນກໍເອົາໄວ້ກິນເອງເນາະ. ໂດຍ. ແຕ່ວ່າສັ່ງແລ້ວບໍ່ປາ ຫຼືວ່າມາທຸກມື້ບໍ່? ຕ້ອງສັ່ງບໍ່? ສັ່ງແລ້ວ. ສັ່ງແລ້ວບໍ່? ຫາກມື້ແລງຫັ້ນຊິໂທໄປອີກ. ເປັນປານ້ຳເຊ ນ້ຳອັນນັ້ນເດ້ ນ້ຳຂອງ ນ້ຳສະ. ຮະ? ນ້ຳສະ ນ້ຳສະ. ໂດຍ. ປາປະເພດໃດ? ປາປາກ ປານິນບໍ່? ປາຫຍັງ? ປາປາກ ແລ້ວກໍປາ ກິນແລບ ປາກິນແລບ. ໂຕໃຫຍ່ໆນັ້ນບໍ່? ແຕ່ວ່າເຄື່ອງປຸງອາຫົງອາຫານມັນຍັງມີຄົບເນາະ? ຍັງ. ມີແຕ່ຫອມຫັ້ນຍັງ. ຫື? ຊິທັນບໍ່ມາ ອັນນັ້ນ ບໍ່ຄືຍັງເອົາມາ ຊິທັນບໍ່? ແມ່ນບໍ່ຄືມື້ອື່ນໂລດເອົາມາ ມື້ອື່ນໂລດຊິເອົາມາ. ໃຫ້ເອົາຫຍັງມາ? ໂທກໍໂທໃຫ້ເຂົາມາ ແຕ່ 3 ໂມງເນາະ. ເຂົາກໍຊິບໍ່ມາແຕ່ເຊົ້າປານໃດຕິ? 4 ໂມງໃຫ້ມາຮອດພີ້. 4 ໂມງນະໄດ້. 4 ໂມງເຊົ້າໃຫ້ມາຮອດພີ້. ຖ້າບໍ່ມີກໍ ຖ້າວ່າສວາຍແລ້ວກໍແລ່ນໄປເອົາປານິນໂລດເນາະ. ໂດຍ. ຕອນນີ້ໃນຕະຫຼາດນີ້. ໂດຍ. ມີແລ້ວເບີທີ່ໂທ ນີ້ແຫຼະບໍ່? ໂດຍ. ມີແລ້ວ. ເອົາ ພີ່ນ້ອງເອີຍ ກໍຊິມອບເງິນໃຫ້ເພິ່ນພໍໄດ້ຊື້ອາຫານ ແຕ່ວ່າ ແຕ່ກໍບໍ່ໄດ້ມີແຕ່ຄ່າອາຫານນະພີ່ນ້ອງເອີຍ. ຕາມປະເພນີເຂດນອກເຮົານີ້ ອາດຈະມີເປັກໜຶ່ງ ຄຳວ່າເປັກກໍໜ້າຈະເຂົ້າໃຈ ແລ້ວກໍພວກບຸລຸງບຸຫຼີເນາະ ໃສ່ຈານ ພໍໃຫ້ເພິ່ນໄດ້ນະ ຈະເປັນປະມານນີ້ ປະເພນີເນາະພີ່ນ້ອງ. ຖ້າບໍ່ມີນີ້ກໍຄືບໍ່ຢາກຄືອັນນັ້ນນະ ເນາະ. ໂດຍ. ເອົາ ບ່າວພອນກໍຊິແບ່ງເງິນໃຫ້ເພິ່ນກ່ອນພີ່ນ້ອງເອີຍ. ນຳເຈົ້າກໍບໍ່ມີຈັກກີບເລີຍບໍ່ຕອນນີ້? ໂດຍ. ຮະ? ມີຈັກກີບເງິນນັ້ນຕິດໂຕ? ບໍ່ມີ. ບໍ່ມີເລີຍ. ໂດຍ. ບໍ່ມີຈັກກີບເລີຍ. ພາກັນກິນເຂົ້າແລ້ວບໍ່ນີ້? ກິນແລ້ວ. ໄດ້ເມນູຫຍັງກິນ? ກິນກຸ້ງ. ກຸ້ງ ໄດ້ຫຼາຍບໍ່ກຸ້ງ? ໄດ້ຖ້ວຍໜຶ່ງ. ໄດ້ຖ້ວຍໜຶ່ງ. ໂດຍ. ໄປຊ່ອນຢູ່ນ້ຳເຊ ລົງອັດ. ຫຶ? ອັດທໍ່. ອັດທໍ່. ໂດຍ. ໄດ້ຫຼາຍບໍ່? ບໍ່ຮອດຊົ່ວໂມງ ອັດ ບໍ່ໄດ້ພໍກິນແລ້ວກໍຂຶ້ນ. ເອົາ ຊິມອບເງິນໃຫ້ເດີ ໃຫ້ 600,000 ໜ້າຈະພໍເນາະ. ໂດຍ. ພໍບໍ່? ໂດຍ. 600,000. ໂລລະ 50 ບໍ່ ປາສັ່ງນະ? ໂດຍ. ໂລລະ 50. 50 ບໍ່? ໂດຍ. ໂລລະ 50. ອໍ ປາກິນແລບ. ປາກິນແລບ. ປາປາກ ແລ້ວກໍປາກິນຫຍ້າ ປາກິນແລບຫັ້ນນະ. ມີແຕ່ວ່າຂ້ອຍຊິໄດ້ສັ່ງນ້ຳມາ. ໂດຍ. ໂດຍ. ເອົາຈັກໂລກິນວະ 5-6 ໂລບໍ່? ເອົາ 7 ໂລ. 7 ໂລ ຫຼືວ່າ 8 ໂລ ແລ້ວກໍເອົາ ຢ້ານມັນບໍ່ພໍ ຢ້ານມີຄົນຫຼາຍ. ຍາມແລ້ງຊ້ຳເນາະ. ໂດຍ ຍາມແລ້ງມີຄົນກິນໄດ໋ ຄົນໃນບ້ານ. ຄັນວ່າພ້ອມກັນຍໍຊ່ອງເຮືອນໃຄດອກ ເອົາໜ້ອຍ. ແຕ່ພັດເຮືອນນ້ອງລິນດາກັນຍາພັດເປັນວັນສຸກວັນພະຫັດ ເອີຍ ວັນສຸກວັນເສົາ ວັນສຸກ. ວັນສຸກ ລາວຍໍ. ທີແລກຂ້ອຍກໍຄິດວ່າຊິເອົາພ້ອມກັນແລ້ວແຫຼະ ແຕ່ວ່າເພິ່ນຫາຍາມຫັ້ນນະ ກໍບໍ່ເປັນຫຍັງ. ເນາະ. ກໍເອົາໄວ້ຊື້ປາເນາະ. ເນາະ. ແຕ່ວ່າເຄື່ອງປຸງເຄື່ອງນັ້ນນີ້ກໍມີແລ້ວເນາະ. ມີແລ້ວ. ໂອ້ຍ ຍັງ ໝາກເຜັດ ກະທົງກະທຽມ ນ້ຳຕົງນ້ຳຕານ ນ້ຳປຸງນ້ຳປາ ຊູລົງຊູລົດ ມີ ເນາະ. ກະເອົາແນວນີ້ ເລື່ອງຢາສູບນະ ດຽວຂ້ອຍຊິຊື້ມາເອງດອກ. ໂດຍ. ອັນນີ້ໃຫ້ເຈົ້າໄປຊື້ປາຢ່າງດຽວເດີ. ໂດຍ. ໂດຍ. ຂ້ອຍຜ່ານໄປຜ່ານມາ ເພາະວ່າປະເພນີນະພີ່ນ້ອງ ປະເພນີເຂດນອກນີ້ ບໍ່ວ່າແຕ່ເຂດນອກດອກ ເຂດບ້ານບ່າວພອນກໍຄືກັນພີ່ນ້ອງ ກໍຕ້ອງມີຫັ້ນນະ ແມ່ນບໍ່? ໂດຍ. ໂດຍ ໂດຍ. ຕ້ອງມີ. ດຽວກະຊິແບ່ງຊື້ນ້ຳໃຫ້ເພິ່ນອີກນະພີ່ນ້ອງ ຊື້ນ້ຳດື່ມ 10 ຕຸກ ແລ້ວກະນ້ຳມີເນາະ ພວກຝ້າຍພວກຫຍັງມີເບິດແລ້ວບໍ່? ຫາແລ້ວບໍ່? ໄຖແລ້ວ. ມີແລ້ວ. ຕຽມຈະຜູກເສົາເອກເສົາໂທ ແຕ່ງຂັນຫົງຂັນຫ້າ ແຕ່ງບໍ່? ຍັງ ແຕ່ວ່າ ໃສ່ຈົງໃສ່ຈານ ຍັງ ສິ້ນຟືນແພວາ ເຂົາວ່າກັນໄປ ຫຼືວ່າບໍ່ໄດ້ໃສ່ບໍ່? ໃສ່. ໃສ່ຄືກັນເນາະ. ໂດຍ. ຍອດອົງຍອດອ້ອຍບໍ່? ໂດຍ. ແຕ່ວ່າຜັກກະເກັບຜັກທຳມະຊາດບໍ່ ມາກິນກະ? ຊື້. ຊື້. ໂດຍ. ໃນຕະຫຼາດມີບໍ່? ມີ. ບໍ່ມີຜັກ ຜັກ ມີແຕ່ ມີແຕ່ຜັກກາດຢູ່ໃນຕະຫຼາດນີ້. ຕະຫຼາດບໍ່ເນາະ ຜັກກາດ. ຜັກສະຫຼົງສະຫຼັດ. ຜັກກາດໃນ ຜັກບຸ້ງຜັກບົວ. ຜັກບົວແຫຼະ. ຫອມປົງຫອມປ້ອມ. ໂດຍ. ຊື້ອ່າງຕະຫຼາດ. ແນ່ມີລະ. ໂອ້ຍ ເອົາກະຜັກຫອມໄປເຫາະ ໃນກ່ອນ ໃນຄອຍຢາຕຸຕະກອຍ. ຜັກຫອມບໍ່? ເພິ່ນຜັກຫອມ ຜັກບົວເລີຍກະເບິດ. ຖ້າຄັນໄປບ່ອນຜັກຫອມ ຜັກບົວ ແຕ່ກໍເຮັດເອົາໄວ້ເຈີ. ເຈາະຢູ່ແລ້ວລຽບກະ. ມາຄຳວ່າໄດ້ແລ້ວກໍຂີ້ຄ້ານຢາກຊື້. ຜັກຫອມນີ້ ໃຫ້ລາວມາແຕ່ພຸ້ນ. ປອມລະເວີນ. ຜັກຫອມປອມຕະເວີນ ຜັກຫອມເປເດ້. ຜັກຫອມເປ. ຊື້ກະດຳ 50 ຫຼື 100,000 ກະໄດ້ຫຼາຍໄດ໋. ກະລຳກະເອົາ 2 ໂລກໍມັນຊິບໍ່ເຫຼືອບໍ່? ກະລຳບໍ່ເຫຼືອດອກ. 2,000. ກະລຳມາເຮັດໄດ້ກິນ ກິນກັບລາບນະ. ກັບລາບ. ກະລຳດິບນີ້ ກັບລາບ ລາບດິບ. ໂອ້ ກິນກະລຳດິບນີ້ ກໍຄືວ່າແຫຼະ ບາງ ຜູ້ລາງຄົນກໍໜຶ້ງ ຜູ້ລາງຄົນກໍກິນດິບ. ຂ້ອຍນະຢາກຜັກໄອ້ນີ້ ຜັກຂະມິກ. ຜັກສະແມັກ. ຊິບໍ່ໄດ້ ສະແມັກກໍພຸ້ນ ຢູ່ພຸ້ນກໍມີ. ບ້ານຂ້ອຍກໍບໍ່ມີຄືກັນ. ພຸ້ນຢູ່ ບໍ່ມີບໍ່? ສະແມັກ ມັນເດ້ຕາ. ຜັກສະມິກກິນກັບກ້ອຍປຸງກ້ອຍປາ ລາບນົງລາບເນື້ອ. ຕິ ໂດຍ ກິນກ້ອຍໝໍ້ກ້ອຍເຈາະກໍໝໍ້ເອີຍ. ແກງຄົງແກງຂຽດ ເອີຍ ແກງຂຽດກິນບໍ່ໄດ້ພີ່ນ້ອງ ແຊບຢູ່. ເນຍ ໝໍ້ບິຢັນ. ແຕ່ວ່າເຂດແຖວທີ່ວ່າພອນຜ່ານມານະຫຼາຍ. ສະແມັກກໍໃຫ້ຕະໂກະເຈາະຫາເຈາະກໍ. ເກບ້ານໝໍ້ກໍເອົາມາ ໝໍ້ເອົາຊຸກ. ໃນຕະຫຼາດຈຸດຊຸມນີ້ເພິ່ນບໍ່ໄດ້ເອົາຜັກເຂົ້າມາຂາຍເນາະ. ຄັນມີບ່ອນ ມີໄປອິນກ້ອຍເທື່ອອີກລະ ອິນກ້ອຍ ຈັ່ງໄດ້. ຕາປາມາມີ ແຕ່ຫາມາມາຕັ້ງມາ ນຳມາຊຸກກໍມີ. ສະແມັກຊິບໍ່ແມ່ນເດ້ ສະແມັກຕົ້ນຮະ ສະແມັກເຮົາປູກນີ້ ຜູ້ລູກມີກໍມີ. ບໍ່ ໄປຊື້ເອົາກໍໄດ້ ຖ້າວ່າມີເຂົາຂາຍແຖວຈຸດຊຸມເດີ. ໂດຍ. ຜັກນະ. ແຕ່ວ່າຜັກເຈົ້າຜັດຍັງໃຫຍ່ບໍ່ທັນເນາະ. ໂດຍ. ພຸ້ນແຫຼະ ອີກປະມານກາງເດືອນນີ້ພຸ້ນແຫຼະເນາະ. ໂດຍ. ກໍຊິໃຫຍ່ທັນຢູ່ດອກ. ຄັນວ່າມັນໃຫຍ່ກໍໄຄນະ ນີ້ກໍຍັງບໍ່ທັນໄດ້ໃຫຍ່ຊ້ຳ. ປູກບໍ່ທັນ. ຫອມເປກໍມີ. ບໍ່ເປັນຫຍັງດອກ ກໍມີແຕ່ ຍັງມີດິນກ່ອນ ຢາກກະຜັກມັນໃຫຍ່ໄວ. ອັນນີ້ເຮົາກໍປູກເນາະ. ໂດຍ. ອັນນີ້ຫາກະປູກ. ອັນນີ້ກໍດິນ ເພິ່ນຍັງບໍ່ທັນໄດ້ຮອດ 2 ອາທິດຊ້ຳ. ມື້ນີ້ຫາດອງມາຫຼິ້ນນຳບໍ່? ໂດຍ. ແມ່ນແຫຼະ. ດອງນະຢູ່ບ້ານນາປາຊູເນາະ. ໂດຍ. ດອງຢູ່ນາປາຊູຫັ້ນແຫຼະ. ບ້ານນາປາຊູ ບ້ານນ້ອງຕຸ້ຍ ນ້ອງມຸ້ຍ ນ້ອງງ່ຽງ ນ້ອງວົງ ນ້ອງແຫວ່ງ ອັນນີ້ພີ່ນ້ອງ ບ້ານນັ້ນບໍ່? ຮູ້ຈັກບໍ່ສາວຂາວນ້ອງຕຸ້ຍ? ນ້ອງຕຸ້ຍ ໃຜເປັນນ້ອງຕຸ້ຍ ໃຜຍັງບໍ່ຮູ້ຈັກ. ບໍ່ຮູ້ຈັກ. ໂດຍ. ເຮືອນລາວຢູ່ນາເດ້ ລູກກຳພອຍນັ້ນນາ. ເອີ ເລື່ອງຂາວມຸ້ຍ ນາຕຸ້ຍ. ແມ່ຫຼານເຂົາແຫຼະນາຕຸ້ຍ ຮະ. ຫຼານແທ້ໆບໍ່ ຫຼືນັບ? ຫຼານແທ້ໆແຫຼະ. ເອົາແລ້ວ ຫຼານຄິງໆ. ພໍ່ເຂົາເປັນຍາດຕິພີ່ນ້ອງທາງໃດຊະ? ພີ່ນ້ອງ ພີ່ນ້ອງທາງແມ່ເຂົານະ. ແມ່ເຂົາ ແມ່ລາວຫັ້ນ ນ້ອງອາສາມາຂ້ອຍ. ນ້ອງ ນ້ອງພໍ່ເຈົ້າ? ນ້ອງຜົວ. ນ້ອງຜົວ. ນ້ອງຜົວເຈົ້າ. ແຕ່ມື້ຂຶ້ນເຮືອນຫາ ເຈົ້າກໍບໍ່ໄດ້ໄປຂຶ້ນນຳເຂົາບໍ່? ໂດຍ ໄປ. ໄປບໍ່? ໄປ. ຂຶ້ນເຮືອນນ້ອງຕຸ້ຍຫັ້ນໄດ໋. ໂດຍ. ໂອ້ ກໍໄດ້ເປັນດອງກັນນີ້. ໂດຍ. ເປັນດອງກໍບໍ່ທັນໄດ້ກິນດອງ ບໍ່ມີສັງ. ເອົາແລ້ວ. ເຮັດໄດ້ ຜູ້ດອງນີ້ກໍບໍ່ມີສັງ ທຸກຍາກຄືກັນ. ລະຫວ່າງເຈົ້າກັບດອງ ຜູ້ໃດທຸກກວ່າກັນ? ກໍເທົ່າກັນນັ້ນແຫຼະ ທຸກ. ບໍ່ແມ່ນດອງເຈົ້າບໍ່ທຸກກວ່າ? ກໍຄືກັນຫັ້ນແຫຼະ. ເດ້ ມັນທຸກກວ່າໄດ໋ນີ້ ເຮືອນຊິຢູ່ກໍບໍ່ມີ ດິນຊິຢູ່ກໍບໍ່ມີນີ້. ເອີ ອັນນີ້ດິນກໍມີ ເພິ່ນເຮົາກໍມີນີ້ ນີ້ກໍນະ ເຈົ້າມີເຂົ້າກິນແລ້ວເນາະ. ເອີ ເຂົ້າກໍບາດກຸມ ບໍ່ກຸມຫັ້ນແຫຼະ. ຫັ້ນ 60-70 ເນາະ ແຕ່ລະປີ. ໂດຍ. ສະແດງວ່າດອງເຈົ້າທຸກກວ່າ. ຄືດອງນັ້ນແຫຼະ ເຮືອນກໍ ດອງກໍເຫັນຄືກັນ ເຮືອນ. ແຕ່ກໍຍັງດີມີທີ່ລົງທີ່ຢູ່ຕົວເອງເນາະ. ໂດຍ. ແຕ່ວ່າເລື່ອງດອງເລື່ອງຫຍັງນີ້ ອັນແຕ່ງງານແຕ່ງຫຍັງໄດ້ສະເດືອນໃດນັດກັນ? ໂອ້ ຍັງບໍ່ທັນໄດ້ມີເລີຍລູກເອີຍ ກໍໄປຫາເງິນອີກ ຍັງບໍ່ມີເງິນ. ລູກຊາຍໄປຫາເງິນ. ໄປຫາເງິນ ກັບລູກໃພ້ ມັນຍັງທັນໄດ້ໄປນະ ຫາກໍໄປຂອບເພິ່ນ ເພິ່ນຢາກໄປລະ. ກໍຊິໄດ້ໄປຫາເງິນກ່ອນ ແລ້ວກໍຈັ່ງມາແຕ່ງກັນ. ໂດຍ. ຖ້າບໍ່ແຕ່ງບໍ່ໄດ້ບໍ່ ຖ້າບໍ່ມີ ສົມມຸດບໍ່ແຕ່ງ. ປະເຫດລາວເຖິງນະ. ໝາຍເຖິງວ່າເອົາເງິນໃຫ້ ສົມມຸດຄ່າດອງ 10 ລ້ານ ງົວສອງໂຕກໍເອົາເງິນໃຫ້ ຄຳ 2 ສະຫຼຶງ ຫຼືວ່າເປັນນະ. ໂອ້ຍ ແຮງໄປຈັກຮັບຄຳອີກແລ້ວ ບໍ່ເຫັນຄຳອີກແລ້ວ. ສົມມຸດ ອັນນີ້ສົມມຸດ ແບບບໍ່ຕ້ອງກິນ ແບບວ່າແຄ່ເອົາສິນສອດໃຫ້ແລ້ວກໍແລ້ວ ຫຼືວ່າຢາກກິນໄດ້ເນາະ ມັນເປັນປະເພນີເນາະ. ຢາກກິນຄືກັນ. ເປັນປະເພນີ. ຢ່າງລາວດາວບໍ່ເຄີຍເຫັນອັນນັ້ນຄຳ ເພື່ອນີ້ບໍ່ໄດ້ເຫັນຄຳ ເຫັນຄຳອັນນີ້. ບໍ່ເຄີຍເຫັນຄຳບໍ່? ບໍ່ເຄີຍໃຊ້ຄຳ. ໃນໃຈກໍຢາກໃຊ້ຢູ່ບໍ່ຄຳ? ວ່າຢາກໃຊ້ແລ້ວລະ ແມ່ບໍ່ເຄີຍຖືເນາະ. ເອີ ແມ່ບໍ່ເຄີຍເຫັນເນາະ ກໍຢາກໄດ້ ຫາກມັນບໍ່ມີເຮັດໄດ້. ທາງດອງທາງນີ້ເດ້ຊະ ຢາກໃຊ້ຢູ່ບໍ່ຄຳ? ເອົ້າ ຄັນໄດ້ກໍຢາກໃຊ້ຢູ່. ຄວາມຝັນເລີຍເນາະ. ໂດຍ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຄືໄດ້ມາອັບເດດ ແລ້ວກໍແຈ້ງຂ່າວສຳລັບການຍຸກຍໍເສົາບ້ານຄອບຄົວທາງເພິ່ນເນາະ ກໍຄືມື້ອື່ນເນາະພີ່ນ້ອງ ວັນທີ 3 ທັນວາຄົມເນາະ ພໍດີຖືກວັນພຸດ ເປັນມື້ຍຸກຍໍເສົາບ້ານຂອງເພິ່ນເນາະພີ່ນ້ອງ. ກະມື້ອື່ນກະປະມານ 7 ໂມງກວ່າໆ ຫາ 8 ໂມງກໍໜ້າຈະສຳເລັດ 9 ໂມງສຳເລັດການຍໍ. ຫຼັງຈາກຍໍຂຶ້ນເບິດ ຊາວບ້ານກໍຊິໄດ້ແຍກຍ້າຍກັນ. ຫຼັງຈາກນັ້ນທັງຊ່າງສອງຄົນກໍດຳເນີນການຕໍ່ ໃສ່ຕຸງ ໃສ່ຂ້າວ ໃສ່ຫຼັງຄາໄປ ກໍບໍ່ເກີນ 2 ຫາ 3 ວັນ ກໍຊິໄດ້ມຸງບໍ່ ຫຼືຈັ່ງໃດ? ຈັກວ່າຊິໄດ້ມຸງເນາະ. ໂດຍ. ໄມ້ກໍມັນຢູ່ ມັນມີ ແລ້ວກໍເຂົາໃສ່ກໍ ຄາວດຽວ ມີແຕ່ວ່າຊິໃຫ້ເພິ່ນເຮັດຂ້າງລ່າງກ່ອນ ກໍພັງເບິ່ງໄມ້ອີກເນາະ. ໂດຍ. ຖ້າໄມ້ບໍ່ພໍກໍຕ້ອງໄດ້ເສີມມາອີກ. ມີແຕ່ຍໍກັນແລ້ວໃຫ້ໃສ່ຕຸງກ່ອນ ໃສ່ຕຸງແລ້ວກໍປູແປ້ນ ແປ້ນນີ້ຕ້ອງໄດ້ກົບ ໄດ້ເວົ້າກັບເພິ່ນແລ້ວນະພີ່ນ້ອງ ໄດ້ກົບໜ້າໜຶ່ງ ແລ້ວກໍຕອກ ນ້ອງຫັ້ນເຊັນຜ່າເຊັນຫຍັງກະເພິ່ນວ່າບໍ່ກົບກະຢ່າວ່າເນາະ. ໂດຍ. ຖ້າກົບນີ້ກະລາຄາຢາກເພີ່ມຫັ້ນນະພີ່ນ້ອງ ຂະໜາດກົບແປ້ນປູນີ້ເພິ່ນກໍຍັງຂໍນຳ 500,000 ເດ້. ໂດຍ. ສົມມຸດວ່າກົບໄມ້ເສັ້ນຜ່າ ເອົ້າ ຄຳວ່າອີກ 500,000 ກະຢາກເພີ່ມໃຫ້ເພິ່ນຢູ່ນະພີ່ນ້ອງ. ແຕ່ວ່າເລື່ອງຝານີ້ ພວກຝານີ້ແພງເດ້ພີ່ນ້ອງເອີຍ ໄມ້ແປ້ນນີ້ແຜ່ນລະ 80 70 ຫາ 80. ຖ້າວ່າຊິເອົາຝາແບບໃດຈັກຊິດີ ຝາປູນຂາວໆນັ້ນກະຕ້ອງຟັງເບິ່ງອີກທີກ່ອນເນາະ. ໂດຍ. ໂດຍ. ເອົາລະ ພໍ່ສົມພອນ ແມ່ນ້ອມ ສຳລັບຄລິບນີ້ຂ້ອຍຊິຂໍໂຕຈົບຄລິບກ່ອນເດີ. ໂດຍ. ມີແຕ່ວ່າມື້ອື່ນ ຫຼືວ່າມື້ໃດກໍຕາມແຕ່ ມາພໍ້ກັນໃໝ່ອີກເນາະ. ໂດຍ. ໄປກ່ອນເດີບັດນີ້. ໂດຍ. ສະບາຍດີ. ສະບາຍດີ.